ພີ່ນ້ອງເອີຍ ມາ ໄອ້ຄຸນ ມາ ຂຶ້ນມາ ມາ. ເອົາກິນ ກິນຕອນ ເອົ້າ ພວກເຈົ້າກິນອີ່ມແທ້ແລ້ວນີ້. ເຮົາຈົກໄວ້ຫັ້ນແລ້ວ. ໄອ້ຜົມເລີ່ມງາມແລ້ວ ດຽວເຂົ້າປ່າເດີ ເອົາຜົມເນີ້ຍ. ຕົວເຮົາກັດ ອີຕິກບໍ່ໄດ້ຕັດຜົມເລີຍຕິ? ບໍ່ໄດ້ຕັດຜົມ. ເອີ ລາວບໍ່ຕັດແລ້ວ ມັນວ່າເອົາໄວ້ ຄືເກົ່າ. ອີບຸນລອດກໍບໍ່ໄດ້ຕັດ. ບໍ່ໄດ້ຕັດ. ໂອ້ ໄປຕະຫຼາດໄປຊື້ອັນ ຄືເຫັນອັນ ອ້າຍປັນເຂົ້າເຍີະໆ ໃຫ້ນ້ອງຕອນອັນຢູ່ນັ້ນນະເນາະ ອ້າຍເວົ້າ ເອົ້າ ໂອ້ ຫັ້ນນະ ແລ້ວພໍເຮົາຈັດນັ່ງຄ້າງອີກກ່ອນເນາະ. ນ້ອງຈື່ຢູ່ບໍ່? ຕອນນັ້ນນ້ອງກິນເຜິ້ງ ອ້າຍລັກກິນເຜິ້ງນ້ອງ ແຊບໆ ມັນໃຫ້ນຳອິດ ໃຫ້ລະລະກິນຕື່ມ ມັນນະ ຂໍບໍ່ກ້າຂໍ ມາເຮັດກັນອິດບໍ່ຮູ້ ບໍ່ຮູ້ຄວາມກັນ ລັກກິນຊານີ້ ເອີ ແຊບ. ມາແລ້ວໄປເຈາະຢູ່ຫັ້ນ ເອົາໄອ້ຄຸນ ຢູ່ໃສ? ຜົມໂກນຢູ່ຫັ້ນນະ ຍາມນີ້ບໍ່ມີນ້ຳນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ຈະເອ ເອີ ເປັນສັດນັກຮຽນແລ້ວ ໄປກຽມກິນເຂົ້າ. ໂອ້ ສາວລີລາວຊື້ອັນໜູນີ້ ແມ່ນລະ. ປາດໂທ້ ພີ່ນ້ອງ ບັກໃຫຍ່ ເຫັນບໍ່? ເອົານ້ຳກັບສາວນົກ ເມື່ອກີ້ວ່າໄປອ້າຍກິນເຂົ້າ ຈະໄດ້ກິນເຂົ້າເຊົ້າເດ້ພີ່ນ້ອງ ເຂົ້າເຊົ້າແຕ່ເບິ່ງໂມງເດີ ນີ້ 1 ໂມງ 15 ນາທີ ພີ່ນ້ອງເອີຍ. ເມື່ອຄືນນີ້ໄປງານ ງານແຕ່ງຂອງອັນນັ້ນພີ່ນ້ອງເນາະ ຍາດຂອງປະທານຂອງເຮົາພີ່ນ້ອງເອີຍ ກໍຕ້ອງໄດ້ຈັດເຕັມທີ່ ງານຂອງເຈົ້ານາຍ. ແກກິນໜູໜຶ່ງ ຫຍັງແຕ່ລະຄືນຄືໄປທ່ຽວຕະຫຼອດ ອີ່ພໍ່ໄປເບິ່ງບໍ່ມີ ລູກໄປທ່ຽວໃສ? ລູກໄປທ່ຽວຢູ່ໝາກໂມພຸ້ນ ລີຢູ່ໝາກໂມພຸ້ນ ຕົວະ ໄປທ່ຽວຫຼິ້ນອັນ ນຳຜູ້ບ່າວ ຜູ້ບ່າວ ຜູ້ບ່າວນ້ອຍ. ນີ້ ຢ່າ ຄືວ່າແຫຼະພີ່ນ້ອງເອີຍເນາະ ມັນແບບມີໝູ່ຫຼາຍກໍເນາະ ໝູ່ກໍຫຼາຍຄົນກັນເນາະ. ມາ ກຽມກິນເຂົ້ານີ້ພີ່ນ້ອງເອີຍ. ປາໂທ້ ຮະ ຂໍອະນຸຍາດຊີມເດີ ຫ້າງໂປ້ ແມ່ນໜູພຸກເນາະນີ້ ໜູພຸກ ໜູພຸກ. ອັນໜູນີ້ ໄອ້ຄູນວ່າຈັ່ງໃດ ພາສາໄອ້ຄູນ? ຕົວໜູນະ ໄອ້ຄູນ ລະໜູ ລະໜູ ລະໜູ. ແລ້ວຄວາມຜູ້ຍິງເດລູກ? ຕົວຫຍັງ? ແຊບພີ່ນ້ອງ ໄປ ສາລີເຮັດຫຍັງນ້ອງ? ລາວກິນແລ້ວ ລາວປຸກມາກິນ. ອໍ ລາວກິນແລ້ວ. ມານ້ອງນົກ ຄັບ. ເອົາ ຮະ ເອົາ ຖ້ານ້ອງນົກມາ ນ້ອງນົກມາກິນນຳກັນ. ເອົາ ພີ່ນ້ອງເອີຍ ມາໄອ້ຄູນ ມາ ຂຶ້ນມາ ມາ. ເອົາກິນ ກິນຕອນ ເອົ້າ ພວກເຈົ້າກິນອີ່ມແທ້ແລ້ວນີ້. ເຮົາຈົກໄວ້ຫັ້ນແລ້ວ. ໂອ້ ຈົກໄວ້ 30 ໂຕ. ອ່ະ ພີ່ນ້ອງ ກິນເຂົ້າກິນນ້ຳນຳກັນເນາະ. ເປີດເຖາະ ມາກິນເລີຍ ກິນເລີຍ. ຊື້ສະໄລ ບໍ່ມີສະໄລ. ເອີ ໄປຊື້ມາລະ. ມາເດີພີ່ນ້ອງ. ໂອ້ ເຂົ້າກໍຫອມດີເນາະ. ເຂົ້າຈະຊື້ມາ. ແຊບໆໆ ນີ້ລູກຈອມ. ອຸ້ຍ ໂອ້ ບໍ່ຢາກໃຫ້ສູບນະລູກ. ມີຢາສູບຢູ່ຖົງເສື້ອ. ໄອ້ຜົມເລີ່ມງາມແລ້ວ ດຽວເຂົ້າປ່າເດີ. ເອົາຜົມເນີ້ຍ ຕົວເຮົາກັດ ອີຕິກບໍ່ໄດ້ຕັດຜົມເລີຍຕິ? ບໍ່ໄດ້ຕັດຜົມ. ເອີ ລາວບໍ່ຕັດແລ້ວ ມັນວ່າເອົາໄວ້ ຄືເກົ່າ. ອີບຸນລອດກໍບໍ່ໄດ້ຕັດ. ບໍ່ໄດ້ຕັດ. ນ້ອງນົກ ໂອ້ ໄປຫ້ອງນ້ຳ. ອໍ. ປ້າ ເປັນຜູ້ສາວຊົງຢີນແລ້ວວ່າບາດນີ້. ຄືຜູ້ສາວເລີຍ. ເອົາ ຄັນເຂົາບໍ່ຮູ້ ມັນຜູ້ສາວເລີຍແຫຼະ ສາວແກ່ ສາວແກ່ ສາວມືສອງ ມືສາມ ສາວມື ນີ້ແຫຼະ ສາວມືສາມ. ໄອ້ເຟືອງວ່າ ທຳອິດນີ້ ໃຫ້ຜູ້ອື່ນບໍ່ຮູ້ ກໍເປັນຜູ້ສາວ ສາວແກ່ ຂຶ້ນມາຕື່ມ ສາວມືສອງ ຂຶ້ນມາຕື່ມ ຜູ້ສາວມືສາມ. ບໍ່ເຫັນເຂົາລົງຄລິບ ບໍ່ຕ້ອງຢ້ານເດີ ພວກເຈົ້າ. ບໍ່ໄດ້ເປັນແມ່ຮ້າງ ກະບາງຄົນຮ້າງດີ ບາງເທື່ອຮ້າງຊົ່ວເດ້ ເຂົາລົງຄລິບ ເພິ່ນບໍ່ໄດ້ກະຕິ ບາງເທື່ອມັນຂຶ້ນ ບາງເທື່ອເມຍກະດີ ບາງເທື່ອຜົວຊົ່ວ ບາງເທື່ອເມຍມັນເວົ້າບໍ່ແທ້ ມັນອາດຈະມາ. ແລ້ວແມ່ເຖົ້າແພດເຮົາເດ? ມາຊ່ວຍນີ້ມັນບໍ່ໄດ້ໃຫ້. ມາເຊົ້າໃຫ້ໄຂ່ສາມໜ່ວຍ ມັນຈົ່ງໄວ້ສອງໜ່ວຍ. ເຂົ້າມີແລ້ວເນາະ. ເຈົ້າ. ແຊບເນາະ. ຜູ້ໃດອົບນີ້ອ້າຍ? ໂອ້ ສີມືພໍດີ ສຸດຍອດເລີຍ. ອັນນີ້ກິນໃສ່ກັບຕັບ ຊີ້ນ ປາໝຶກ. ເຕັກກັບໝາກກະບົກ. ໝາກກະບົກ ຫາພວກຜັກ ຜ້າ ໂອ້ ໂອ້ ໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວ ທ້ອງສາລີ EP ດີງາມແລ້ວນີ້ ປີໜ້າກຽມຈະຜະລິດຕື່ມ ເອີ ໂຮງງານຜະລິດ. ສາລີກັບໄອ້ເຟືອງກິນລະ ກິນແລ້ວ ກິນແລ້ວ ແມ່ນນະ. ໂດຍ. ຜູ້ສາວຊົງເອ ຜູ້ສາວຊົງເອ ຜູ້ສາວຊົງສາວແກ່ ສາວມືສາມອີກ ແນະນຳໄປໄອ້ກຸນນີ້ນະ ນ້ອງໄອ້ກຸນ ຍັບໃຫ້ ເອົາມືເຂົ້າກ້ອງນຳກັນ ເອີຍ. ໄອ້ເຟືອງກັບສາລີໄປຊື້ໂຕໜູ. ເອີ ອອກຕະຫຼາດ. ໂອ້ ມາແຕ່ຕະຫຼາດໄປຊື້ອັນ ຄືເຫັນອັນ ອ້າຍປັນເຂົ້າເຍີະໆໃຫ້ນ້ອງຕອນອັນຢູ່ນັ້ນນະເນາະ ອ້າຍເວົ້າ ເອົ້າ ໂອ້ ຫັ້ນນະ ແລ້ວພໍເຖົ້າຈັນນັ່ງຂ້າງອີກກ່ອນເນາະ ນ້ອງຈື່ຢູ່ບໍ່? ຕອນນັ້ນນ້ອງກິນເຜິ້ງ ອ້າຍລັກກິນເຜິ້ງນ້ອງ ແຊບ ແຊບ ມັນໃຫ້ທຳອິດ ໃຫ້ລະເລີຍກິນຕື່ມ ມັນນະ ຂໍບໍ່ກ້າຂໍ ມາເຮັດກັນທຳອິດບໍ່ຮູ້ ບໍ່ຮູ້ຄວາມກັນ ລັກກິນຊານີ້ ເອີ ແຊບ. ມາແລ້ວໄປເຈາະຢູ່ຫັ້ນ ເອົາໄອ້ກຸນ ຢູ່ໃສ? ຜົມໂກນຢູ່ຫັ້ນນະ ຍາມນີ້ບໍ່ມີນ້ຳນະ ເນາະ ບໍ່ທັນມີບໍ່? ບໍ່ແມ່ນລະ ໂກນ ຢູ່ໂກນໄມ້ເປື່ອຍຫັ້ນນະ. ຢູ່ປາຍມັນນະ. ຂ້ອຍເຫັນລົດຫຼາຍ. ເອີ ມີກໍ ມີຫັ້ນກໍ ນີ້ລະ ບໍ່ໄດ້ໄປເບິ່ງ. ມັນກໍຍັງບໍ່ໄດ້ ເບິ່ງແມ່ມັນບັກຫຼາຍ ມັນມີງາສ່ຳນີ້ລະ ມັນມີປົມຈັ່ງຊີ້ນະ. ມັນມີຫົວ ເຂົ້າໄປ ດົນແລ້ວ ແຕ່ 3 ເດືອນແລ້ວນີ້ນະ. ເຂົາຫາປ້ຳໄມ້ຫັ້ນ ແລ້ວກໍເຫັນມັນມາຢູ່ເລີຍ. ສາລີກໍມາກິນເອງ ເກັບເອົາເອງ ເອີ ມັນກິນລະ. ດຽວນີ້ໄປເຫັນເຂົາຂາຍອັນນີ້ເນາະ ຕະກີ້ເຫັນເຂົາຂາຍ ຕື່ມດັນຫ້າກ່ອນ ມັນແຊບມາກ ມັນກະລັບ ກະລັບ ກະລັບ ຍຳນີ້ ຕິດກັນ. ຮັດລະອັນ ເອົາເຂົ້າໄວ້ ເຂົ້າໄວ້ເກືອກັບແຊບກໍ ມັນບໍ່ໄດ້ມັນກັນນະ ດັນຫ້າກ່ອນ ມັນອາຊິ ໂຕໜູຫຸກນີ້. ລູກພຸກຄົນນະ ໂຕບັກໃຫຍ່ໆ ໃຫຍ່ສຸດນະ ເບິ່ງຫົວນະ. ໄອ້ເຟືອງມັນອັນ ໜູກັດອັນສາຍໄຟລົດແລ້ວ ສະອອມໝົດເລີຍກະຕັບ. ໃສ່ຢູ່ເຮືອນຄົວຖືກໂຕໜຶ່ງ. ອໍ. ເອົາອັນນະ ພຽງຫັ້ນນະ ເຮັດຕຳໝາກຫີນ ຖືກແລ້ວ ຈີ່ໄຟເລີຍ. ບໍ່ກິນແລ້ວນະ ຄວາມມຶນຈີ່ຖິ້ມເລີຍ. ຈີ່ຖິ້ມ. ມື້ຄືນບໍ່ຍິນມັນລັ່ນເນາະ ມື້ຄືນ ອ້າວ ເຮົານອນຟັງເບິ່ງ ບໍ່ຍິນມັນມາ ແຕ່ເກົ່າມາ ກະລຸງກະລາ ກະລຸງກະລາ. ໄອ້ເຟືອງ ເຈົ້າຈັກກະແຕັບອອມນີ້ລະໄປອັນ ຖືກກະແຕັບຢູ່ນາອຸ້ມເນາະ. ໄປຖືກກະແຕັບຢູ່ນາອຸ້ມ ແຕັບ ອັນນີ້ ໄປຢາມກະແຕັບຢູ່ນາອຸ້ມ. ອັນນີ້ໃບຫຍັງກໍອ້າຍ? ໃບຊາຄານ ໃບອັນນັ້ນນະ. ໃບໝາກແຄນ. ອ້າວ ແຊບກວ່າເນາະ ໄດ້ເລື່ອງກວ່າເນາະ. ແມ່ຂ້ອຍອັນ ລາວເອົາມາໃສ່ຮັບອິດ ແລ້ວຂ້ອຍບໍ່ຮູ້ ຂ້ອຍຖາມແຕ່ວ່າແມ່ນໃບຫຍັງ. ຫອມ. ໂອ້ ຄັກເດ້ພີ່ນ້ອງເອີຍ ອົບອັນເນື້ອນັ້ນ ແລ້ວໃສ່ອັນໃບໝາກແຄນນະ ສາທຸ. ຈະເອົາໄປປູກຢູ່ບ້ານຈັກຕົ້ນໜຶ່ງກໍປົງລັງ. ຫອມບໍ່? ຂ້ອຍວ່າອັນ ໄອ້ເຟືອງເອົາຫຍັງໃສ່ກໍ ອົບຕູ້ເຢັນ ອົບຊີ້ນໝູກໍຢາກ ຄັນມັນນະ ກໍເອົາໝາກແຄນໃສ່ ໂອ້ ສຸດຍອດ ຄັກແທ້ ບໍ່ທອດຕົວໜູ. ຕື່ມ 4 ປີ ແຕ່ກິນໝາກມັນແຫຼະ ຕື່ມ 4 ປີລະ. ມື້ອື່ນ ມື້ລາວອັນນັ້ນເດີ ຊອກເຄື່ອງງາມໆ ແຕ່ງຕົວງາມໆ ໄອ້ຄຸນກັນໄປອາບນ້ຳ ແຕ່ງຕົວງາມ ໄປຫຼິ້ນງານ ໄປຮ່ວມງານອັນນັ້ນ ເຂົາເຊີນເຮົາໄປຮ່ວມງານນຳ ງານເປີດຮ້ານອາຫານ. ໃຫ້ໄອ້ຄຸນຮ້ອງເພງ ເດີ ຫຼາຍ. ໄອ້ຄຸນຮ້ອງເພງເດີ. ເບຍຂອງກິນຫຼາຍ ຜູ້ສາວກໍຫຼາຍ ໄປສະບຣີງາມ. ອັນນີ້ກໍໄປເບິ່ງເອກເທັງ ເອກເທັງງາມເນາະ. ອິສະບຣີງາມ ເຂົາວ່າ ອິສະບຣີ ອິສະບຣີງາມ ທຳນຽງ ທຳນອງແທ້ ອິສະບຣີ. ຢູ່ປ່າມັນມີບໍ່ຜູ້ສາວ? ມີບໍ່? ມີແຕ່ສາວມຸກເນາະ. ສາວມຸກ ຜູ້ດຽວເນາະ. ໄອ້ມຸກຄົນປາກມ່ວນ ປາກເວົ້າດີ ຄັກບໍ່ມີໃສ່ລາວ ເມຍມາກໍງາມ. ບໍ່ງາມສ່ຳສາວລີດອກເນາະ ລີເນາະ. ສາວມືສີ່ຢູ່ແລ້ວ. ສາວມືສີ່ ບໍ່ແມ່ນສາວມືສີ່ ສາວມືແປດ. ມືແປດ ມາແມ່ນ ໂອ້ ມືແປດ. ສາວມືເກົ້າຊະ ເກົ້າຄຳເກົ້າຄູນ ເກົ້າຍືນກັບໄອ້ເຟືອງ. ໄປເຈີບັນເທບຢູ່ເລີຍ ມັນ ເຈີບັນເທບມັນ. ເຈີບັນເທບມັນອີກ. ດຽວນີ້ພີ່ນ້ອງ ໝູລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງນ້ຳກໍ ສາວລີນະ ຊັກຄອກຊັກເຄື່ອງກໍ. ໂອ້ ມື້ເຊົ້າຊັກເຄື່ອງບັກຫຼາຍ. ເຕັມເລີຍມື້ເຊົ້ານີ້. ລູກຄົນນີ້ອອກມາມັນເດ້ເວີຍ ຕ່າງຈາກຄົນອື່ນໂລດແຫຼະ ໄວ້ເດີ. ມັນ ເບິ່ງແມ່ ແຕ່ກີ້ນະ ຮູ້ວຽກນະ ເຮົາມາຄົວສູ່ເຂົາກິນ ດຽວນີ້ລາວຄົວສູ່ເຮົາກິນ. ມັນແທນບຸນແລ້ວເນາະ. ແທນບຸນ ແທນບຸນ. ຄຳໄປຄຳມາກໍແຫຼະບຸນກັນກະລະ. ຕັ້ງແມ່ໄປມັນກໍແມ່ນແຫຼະ ອາຍຸມັນຈະບໍ່ໄດ້ຮອດບໍ່ 30 ເນາະ. 20 ແຕ່ວ່າຈະບໍ່ຮອດ. ຄືຈະບໍ່ຮອດຕິ. ກໍຈະແມ່ນ 20 ປາຍແລ້ວ. 27 28 ນີ້ແຫຼະເນາະ. ກໍເບິ່ງໄວ້ຫົວ ໜັງກໍຍັງບໍ່ຫ່ຽວຫຍັງເລີຍ. ໜັງໄປແທ້ໜັງ ແຕ່ວ່າມຶງ 20 ປາຍ. ຢ່າຫົວບັນໄປຫຼົກຜົມໄປກວດ ເຂົາຮູ້ໄງ ຮູ້ແລ້ວປັບ ສະບາຍໄປ 98 ປີ. 98 ເອີ ເປັນອະມະຕະ. ຢ່າມັນແລ້ວ ນອນກໍບໍ່ນອນດົນ ຄືແຕ່ກີ້ 9 ໂມງ 10 ໂມງ 11 ໂມງ ຈັ່ງລຸກເຊີຕື່ນ. ສາວລີ ມີໜ້າທີ່ຜະລິດລູກຕິກໆ. ແລ້ວນີ້ມັນລຸກ ຈະກ່ອນລູກລະຄາບອາຊຸບແລ້ວ ຄືຈະແຊບ. ຈະເອົາອີກບໍ່ເຂົ້າ? ກິນໄປໝົດເອົາ. ຈະເອົາບໍ່? ນ້ອງໝົດ ເອົາກິນ ໄອ້ກຸນກິນມັນ ໂອ້ ແຊບເວີຍ. ແຕ່ເບິ່ງແມ່ນມັນມີກະຫຳສອງໜ່ວຍ ກະຫຳເຍີະກວ່າ ມັນຕິດໜັງ. ນ້ອງນົກກິນໄໝ ນ້ອງນົກ? ກິນຫຳກິນບໍ່? ອັນນີ້ກິນໄໝ? ເອົາ ກິນບໍ່? ກິນເລີຍ. ກິນໄດ້ ກິນໄດ້. ຢາກກິນໝາກຫຳອັນນັ້ນນະ ຕົວໜຶ່ງ ຢູ່ພຸ້ນ. ຍັງບໍ່? ມັນຫາກຕິດໜັງ ອັນນັ້ນ ອັນນັ້ນແຫຼະ ແມ່ນແຫຼະ ອັນນັ້ນແຫຼະ. ບໍ່ແມ່ນ. ບໍ່ແມ່ນ ມັກໝາກຫຳບໍ່? ບໍ່ແມ່ນ ໄອ້ເພິ່ນ ແມ່ນແຫຼະ. ແມ່ນແຫຼະ ແມ່ນແຫຼະ. ເອົາ ກິນເດີ ກິນໝົດເດີ. ປີ້ງກະແຕໝາກຫຳ ກະແຕໝາກຫຳໜຸ່ມກໍໄດ້ແຊບ. ຢາກກິນກໍຕົ້ມເອົາ ເຂົ້າຕົ້ມນ້ຳຢາ ຢາກກິນກໍຕົ້ມ ບໍ່ຢາກກິນບໍ່ເຂົ້າຕົ້ມ. ເຮີ້ຍ ອັນນີ້ເນາະ ຍ້ອນ ແມ່ນ ບໍ່ຕົ້ມນ້ຳຢາ ບໍ່ຕົ້ມມາເປັນພໍ່ເປັນແມ່ມຶງ. ເອົາເຂົ້າໃຫ້ນຳ ເອົາອີກຕິ. ຍັງຈະບໍ່ເປັນ ຕົ້ມມາລູກ. ໄອ້ເຟືອງເລີຍອັນຂາຍ ເປີດແກັສບໍ່ເປັນ. ຢາກກິນນ້ຳຢາສັ່ງຕົ້ມ. ປາດໂທ້ ແຊບຂະໜາດເວີຍ ຢາກກິນອັນນີ້ຄຸມື້ ຄຸມື້ອ້າຍ. ໄອ້ເຟືອງ ແມ່ນ. ເຈົ້າໄປເອົາເຂົ້າອັນເຂົາຫຼົກແລ້ວ ຫຼືວ່າເອົາມາຫຼົກ? ເຮົາຫຼົກເອົານີ້ ໃຫຍ່ພໍ ເອົາມາປີ້ງເນາະ. ແມ່ນກໍ ຂ້ອຍວ່າຊິປີ້ງ. ມື້ໜ້າເຮົາໄປຮຽນເຂົາມາ ເຮົາເອົາມາປີ້ງ. ແມ່ນ. ໜຸ່ມ. ອໍ ມີແຕ່ໂຕດຽວເນາະລີເນາະ ຜັກໃຫຍ່ ຄືຈະໄດ້ລູກນີ້ແຫຼະ ໄດ້ໂອ້. ໄປ ນາທີຮອດໂລນີ້. ໂອ້ ສ່ຳນີ້ຈະບໍ່ຮອດ ສ່ຳນີ້ເນາະ ນີ້ແຫຼະ ສ່ຳໂຕອ້ນ ເຈົ້າຄິດວ່າປາກຫຼາຍຊີ້ນ. 7 ຂີດຕິ. ໂອ້ ຮອດໂລ ໂອ້ ໃສ່ມັນ ເອລີກິນຈົນອີ່ມຜູ້ດຽວ ຜູ້ໜຶ່ງໃສ່ມັນ ສ່ຳເຍີະ ນີ້ໝາກມ່ວງກິນບໍ່? ໝາກມ່ວງສົ້ມ. ສົ້ມ ເອລີຊື້ມາ 10 ພັນ ສົ້ມກໍບໍ່ສົ້ມ. ຢ່າວ່າເອົາອີ່ຫຼີ ນ້ອງລີ ເອົາ ເມຍເຮົາຊື້ນີ້ ນ້ອງລີ ເອົາອີ່ມແລ້ວເນາະ. ອີ່ມແລ້ວ. ກິນໝາກມ່ວງນຳສາວລີ. ກໍບໍ່ສົ້ມຫຼາຍ ນະ ກໍປອກດີໆ. ໂອ້ ພີ່ນ້ອງ ໜ້າຮັກ ໜ້າຮັກເຂົາເຈົ້ານະ ພີ່ນ້ອງເນາະ. ສາວລີກໍກຳໂຫ ກຳໂຫຕົວນີ້ ພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງ ແຕ່ງຢູ່ຄົວກິນ ຊັກເຄື່ອງ ມື້ເຊົ້ານີ້ລຸກຊັກເຄື່ອງແຕ່ເຊົ້າພຸ້ນກໍເນາະ. ດີໃຈພີ່ນ້ອງເອີຍ. ໂອ້ ອ່ະ ພີ່ນ້ອງເອີຍ ຈັ່ງຊັ້ນເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.